ຮອງລັດຖະມົນຕີກະຊວງການຕ່າງປະເທດ ເຄື່ອນໄຫວກວດກາຊາຍແດນລາວໄທ ຢູ່ເມືອງບໍ່ແຕນ ແລະ ທົ່ງມີໄຊ ແຂວງໄຊຍະບູລີ. ວັນທີ 9 ຫາ 11 ກຸມພາ 2026 ຜ່ານມານີ້, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະເຈົ້າໜ້າທີ່ອາວຸໂສພາຍໃຕ້ຄະນະກຳມາທິການຊາຍແດນຮ່ວມ JBC ລາວໄທ ໄດ້ລົງເຄື່ອນໄຫວເຮັດວຽກຢູ່ເມືອງທົ່ງມີໄຊ, ເມືອງບໍ່ແຕນ ແລະ ເມືອງແກ່ນທ້າວ ແຂວງໄຊຍະບູລີ. ຈຸດປະສົງຂອງການລົງເຄື່ອນໄຫວວຽກງານຄັ້ງນີ້ ເພື່ອເຮັດວຽກຮ່ວມກັບການນຳຂອງແຂວງໄຊຍະບູລີ ລົງກວດກາພື້ນທີ່ຕົວຈິງ ຈຸດຊາຍແດນທາງບົກລາວໄທ ຢູ່ເມືອງທົ່ງມີໄຊ, ລົງກວດກາສະພາບຕາຝັ່ງເຈື່ອນຕາມລຳນ້ຳເຫືອງ ແລະ ເບິ່ງດ່ານຊາຍແດນຢູ່ເມືອງບໍ່ແຕນ ແລະ ເມືອງແກ່ນທ້າວ ແຂວງໄຊຍະບູລີ. ໂອກາດດຽວກັນ ໄດ້ລົງຢ້ຽມຢາມອ້າຍນ້ອງກອງສຳຫຼວດ ແລະ ປັກຫຼັກໝາຍຊາຍແດນທາງບົກຮ່ວມລະຫວ່າງລາວໄທ ທີ່ກຳລັງເຄື່ອນໄຫວວຽກງານພາກສະໜາມຮ່ວມກັບຝ່າຍໄທ ຢູ່ຊາຍແດນແຂວງໄຊຍະບູລີ ແລະ ໄດ້ລົງຢ້ຽມຢາມອ້າຍນ້ອງກອງຮ້ອຍທະຫານຊາຍແດນ 516 ຢູ່ເມືອງທົ່ງມີໄຊ ແລະ ໄດ້ຮັບຟັງການລາຍງານສະພາບການຕາມບໍລິເວນຊາຍແດນ. ພ້ອມນັ້ນ, ທ່ານຮອງລັດຖະມົນຕີໄດ້ໃຫ້ກຽດໂອ້ລົມອ້າຍນ້ອງທະຫານຊາຍແດນ, ໂດຍໄດ້ເນັ້ນໃຫ້ອ້າຍນ້ອງທະຫານຊາຍແດນ ເອົາໃຈໃສ່ໃນການປະຕິບັດວຽກງານການປົກປັກຮັກສາອະທິປະໄຕຂອງຊາດ ແລະ ຄວາມສະຫງົບສຸກຂອງປະຊາຊົນທີ່ອາໄສຢູ່ລຽບຕາມບໍລິເວນຊາຍແດນ. ນອກນີ້, ທ່ານຮອງລັດຖະມົນຕີພ້ອມຄະນະໄດ້ພົບປະເຮັດວຽກກັບການນຳຂອງແຂວງໄຊຍະບູລີ, ເມືອງທົ່ງມີໄຊ, ເມືອງບໍ່ແຕນ ແລະ ເມືອງແກ່ນທ້າວ ເພື່ອສະເໜີຈຸດປະສົງຂອງການລົງມາເຄື່ອນໄຫວວຽກງານ, ແຈ້ງກ່ຽວກັບການປະຕິບັດວຽກງານການສຳຫຼວດ ແລະ ປັກຫຼັກໝາຍຊາຍແດນລາວໄທ ແລະ ການຈັດຕັ້ງປະຕິບັດວຽກງານຢູ່ພື້ນທີ່ຕົວຈິງໃນໄລຍະຜ່ານມາ, ພ້ອມທັງຮັບຟັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການພັດທະນາພື້ນຖານໂຄງລ່າງຂອງເມືອງຊາຍແດນ ແລະ ການສະເໜີຍົກລະດັບດ່ານຊາຍແດນ ເພື່ອນຳສະເໜີຕໍ່ຂັ້ນເທິງພິຈາລະນາ.